ເອົາຫຼາຍໄປເຮັດອີ່ຫຍັງ ເຫັນບໍ່? ເອົາມາໄວ້ແຍງ ມັນອີ່ມອົກອີ່ມໃຈ. ພ້ອມເອົາສະເໝີ I no money ມາ ຈັດມາ ຈັດມາ. ຢ່າລືມເດີ ມາເດີ ມື້ໜ້າຊິເອົາຈູຈູມາຫຼິ້ນ ມາຫຼິ້ນອັນ 100 ຕໍ່ໜຶ່ງດື່ມ ກິນແລ້ວກະໄລ່ເມົາແລ້ວກະນອນ. ພວກເທີ ฉัນມີອະໄລຈະມາເລົ່າ. ເອົ້າ ຫົວແບບນີ້. Thank you ຈິນ. ຍິ້ມຫວານແທ້ມື້ນີ້. ອ້າວ ແຕ່ລະມື້ຍິ້ມຫວານວ່າເລົ່າມາ. ຢາກຟັງດ້ວຍເຫລອ? ເທື່ອໜຶ່ງກະຢາກເລົ່າ ເທື່ອໜຶ່ງບໍ່ຢາກເລົ່າ ເທື່ອໜຶ່ງກະອາຍ. ອາທິດແລ້ວນີ້ ມື້ອື່ນອອກເລກຫຍັງ? ເອີຍ ຢ່າຟ້າວ ດຽວມື້ອື່ນຕອນເຊົ້າມາບອກເດີ ຂໍໄປຝັນກ່ອນ. ฉัນມີອະໄລຈະມາພູດເດີ. ສ່ຳອາທິດແລ້ວນີ້ ອັນ ໄປກິນເບຍແມ່ນບໍ່? ອັນບອກທີ່ວ່າຟ້າວໄລຟ໌ ຟ້າວໄປກິນເບຍຫັ້ນເດ້ ມື້ວັນພຸດອາທິດແລ້ວ. ບາດນີ້ ແລ້ວມັນມີວຽກບ້ານຄ້າງໄວ້ ວຽກບ້ານຄ້າງໄວ້ແຫຼະ ບໍ່ໄດ້ເຮັດ ເຮັດບໍ່ທັນແຫຼະ ໝູ່ລະສົ່ງມາ ກະເລີຍກອບຂອງໝູ່ຫັ້ນນະໄປສົ່ງ. ກອບຂອງໝູ່ຫັ້ນໄປສົ່ງ. ບາດນີ້ ມື້ອື່ນຕື່ນເຊົ້າມາລະໄປຮຽນວິຊາທີ່ສົ່ງວຽກບ້ານເນາະ ໄປຮຽນວິຊາທີ່ສົ່ງວຽກບ້ານແລ້ວແຫຼະ ອາຈານລະມາກວດວຽກບ້ານ. ອາຈານກະເອົາລາຍຊື່ມາ ມາບອກວ່າແມ່ນໃຜກອບສົ່ງຫັ້ນນະ ອາຈານຮູ້ວ່າກອບສົ່ງ ອາຈານກະເລີຍໄລ່ອອກ ແລ້ວກະບໍ່ໄດ້ຮຽນ ອາທິດນີ້ກະບໍ່ຕ້ອງໄປຮຽນ ອາຈານບອກ ກະເລີຍບໍ່ໄປ. ລືມປ່ຽນຊື່ ບໍ່ ຊື່ປ່ຽນແລ້ວ ແຕ່ວ່າວຽກບ້ານມັນຄືກັນນະ ຄຳຖາມດຽວກັນຫັ້ນແຫຼະ ແຕ່ວ່າມັນສາມາດເຮັດໄດ້ຫຼາຍໆອັນ ເພາະວ່າຄືຂອງເຂົາເຈົ້າ ມັນຊິມີແນວຄືກັນຢູ່ ອາຈານເຂົາກະເລີຍດູອອກ. ເຈັບໃຈມາກເລີຍ ບໍ່ໄປຮຽນເພາະຫຼອກໝູ່ຖືກໄລ່ອອກ. ແມ່ນ ບໍ່ ຫຼອກໝູ່ແລ້ວ ກອບໝູ່ໄປສົ່ງແລ້ວ ອາທິດແລ້ວນີ້ແຫຼະ ອາຈານໄລ່ອອກຫ້ອງຫັ້ນນະ ອອກຫ້ອງເກືອບອັນເຄິ່ງຫ້ອງພຸ້ນແຫຼະ ອາຈານໄລ່ອອກ. ໜຶ່ງວິຊາບໍ່? ແມ່ນແລ້ວ ວິຊາດຽວຫັ້ນແຫຼະ. ບາດແລ້ວອາຈານ ພໍອາຈານໄລ່ອອກແລ້ວເນາະ ອາຈານໄລ່ອອກແລ້ວ ມາອາທິດນີ້ຫັ້ນນະ ອາຈານລະບອກວ່າພວກທີ່ຖືກໄລ່ອອກຫັ້ນບໍ່ຕ້ອງມາຮຽນ ບໍ່ຕ້ອງມາຮຽນ ອາທິດຕໍ່ໄປຄ່ອຍມາຮຽນວ່າຊັ້ນ. ເອີ ກະບໍ່ໄປ.